ໂອເຄເນາະທ່ານຜູ້ຊົມເນາະ ຖືວ່າທາງຍ່າງຂອງພວກເຮົາກໍແລ້ວແລ້ວ ຕອນນີ້ກຳລັງຊິພາທີມງານໄປກິນເຂົ້າກ່ອນເນາະ ເພື່ອລໍຖ້າເນາະ ເພື່ອລໍຖ້າທີມງານແຟນຊີມໍເພິ່ນເຮັດເວທີບໍ່ທັນແລ້ວເນາະ ເຮົາກໍໄດ້ວ່າບໍ່ມີຫຍັງເຮັດ ໄປຫາກິນເຂົ້າລໍຖ້າກ່ອນເນາະ. ທີມງານເຮົາ ໂອ້ ເປັນທີມເລີຍເນາະ ໂອ້ ເທ່ຂະໜາດເນາະ ເສື້ອສີນີ້. ຊິພາໄປກິນຫຍັງເຈ້? ໄປກິນເຂົ້າ. ໄປກິນເຂົ້າຫຍັງ? ໄປກິນກ໋ວຍຕຽວເນາະ ກິນກ໋ວຍຕຽວເຮືອ. ໄປ ທີມງານ AL Power ເຮົາ. ນີ້ພາທີມງານມາກິນເຂົ້າກ່ອນເນາະ ຮອງທ້ອງກ່ອນ ເພາະວ່າທາງແຟນຊີມໍເພິ່ນຍັງຈັດເວທີບໍ່ທັນແລ້ວເນາະ ເຮົາກະບໍ່ມີຫຍັງເຮັດ ກໍເລີຍຊວນທີມງານເຮົາມາກິນກ໋ວຍຕຽວເຮືອ. ໄປ ໄປກິນນຳກັນ. ຕອນນີ້ທີມງານເຮົາກໍເລືອກເມນູອາຫານເນາະ ນ້ຳດື່ມ. ຈັ່ງໃດ ທີມງານສັ່ງແລ້ວບໍ່? ເອົາຄືກັນ. ມື້ນີ້ໄປຈັດຢູ່ໃສກິນຢູ່ຫັ້ນເນາະ ມື້ນີ້ເນາະ. ໂອ້ຍ ເປັນຈັ່ງໃດ ແກະອອກແດ່ຕິ ໃຫ້ທ່ານຜູ້ຊົມເຫັນໜ້າເຫັນຕາແດ່ ເຂົາຈັ່ງຈື່ວ່າເປັນທີມງານເຮົາ. ຊົງມັນບໍ່ຫຼໍ່ ຊົງບໍ່ຫຼໍ່. ລໍຖ້າມາ ທ່ານຜູ້ຊົມ ໃນຊ່ວງທີ່ວ່າລໍຖ້າອາຫານມາ ເພິ່ນກໍມາຊື້ເລກສ່ຽງໂຊກເນາະ ທີມງານເນາະ. ເອົາໃຫ້ມັນໝານໄດ້ ໃຫ້ຖືກເລກ 400 ລ້ານເດີ. ເພິ່ນມາຂາຍເລກເນາະ ກໍຖືວ່າຊື້ໄປສ່ຽງໂຊກກັນໄປ. ເວົ້າບໍ່ດີ ເວົ້າບໍ່ໄດ້ເດີທ່ານຜູ້ຊົມ ບາງເທື່ອຖືກເລກສອງໂຕ 800 ລ້ານໄດ໋ນີ້ນະ. ມາແລ້ວ ທ່ານຜູ້ຊົມ ມາແລ້ວ. ເອົ້າ ກ໋ວຍຕຽວເຮືອເຮົາມື້ນີ້ ຈັດໜັກ. ມື້ນີ້ເຮົາມາຈັກຄົນ? ມື້ນີ້ແປດເນາະ. ແມ່ນແຫຼະ ມື້ນີ້ເຮົາມາແປດຄົນທ່ານຜູ້ຊົມ. ມື້ນີ້ຫົວໜ້າຍິງໃຈດີເດ້ນີ້ນະ. ມາເສີບທີມງານແລ້ວເນາະ ມື້ນີ້ກິນກ໋ວຍຕຽວເຮືອຮອງທ້ອງກ່ອນເນາະ. ຫຼັງຈາກແລ້ວ ແລ້ວກໍຊິໄປຈັດຕໍ່ເນາະ ທີມງານເນາະ. ອີ່ມຮຽບຮ້ອຍເນາະທ່ານຜູ້ຊົມເນາະ ໝົດກ້ຽງໂຄໂລເນາະ. ຖືວ່າແຊບແຮງ. ແຊບບໍ່ ບອບບີ້? ແຊບ. ໂອເຄເນາະທ່ານຜູ້ຊົມເນາະ ຫຼັງຈາກທີ່ວ່າພວກເຮົາຈັດງານດອກໄມ້ຟູດເຟສຕິວັນຂອງໂຮງຮຽນນານາຊາດແລ້ວແລ້ວ ທີມງານພວກເຮົາກໍມາກິນພິຊຊາຕໍ່ເນາະ ຢູ່ແຟນຊີມໍ. ນີ້ ບໍ່ຈັກກິນກ໋ວຍຕຽວເຮືອ ບໍ່ຈັກກິນພິຊຊາເນາະ ມື້ນີ້ເນາະ. ຈັດໄປເນາະທີມງານເຮົາ. ໄດ້ແລ້ວບໍ່? ເອົາໜ້າຫຍັງ? ເອົາອັນພິຊຊາຮາວາຍຽນ. ເອົາເລືອກເລີຍ ເລືອກເລີຍ. ເລືອກແລ້ວ. ໂອເຄ ຕາມນັ້ນ. ໂດຍ ຂໍໂທດ ອໍເດີໃໝ່ເດີ ເປັນພິຊຊາຮາວາຍຽນ ໄຊສ໌ L ໜຶ່ງ ຂອບຊີສ ໂດຍ ແລ້ວກໍຟິດຟິງເກີໜຶ່ງ ຊີສສະຕິກໜຶ່ງ ແລ້ວກໍນ້ຳທຳມະດາສີ່ຕຸກ. ເອົາແບບເຢັນເບິດເນາະ ແບບມີນ້ຳຮ້ອນ. ເອົາຕຸກໜຶ່ງບໍ່ເຢັນ. ຄ່ອຍໃຫ້. ໂອເຄ ຕາມນັ້ນ. ມື້ນີ້ນ້ອງບອບບີ້ຈ່າຍເດີ ຫຼືວ່າເຈ້ຊິຈ່າຍ? ມາແລ້ວເນາະ ເມນູຫຍັງນີ້? ຫຍັງບອບ? ຫຍັງບອບ? ສັ່ງຫຍັງມາ? ເອົ້າ ຜູ້ສັ່ງກໍບໍ່ຈື່ຊື່ເນາະ. ມັນເປັນຫຍັງ? ມັນເປັນຫຍັງເບິ່ງ? ເປັນອັນນັ້ນຫຍັງຫວາ? ດຽວນີ້ເອົາມາຮຽກນ້ຳຍ່ອຍກ່ອນເນາະທ່ານຜູ້ຊົມເນາະ. ກ່ອນຊິກິນເຮົາກໍຕ້ອງເຮັດຈັ່ງເຮີ້ ທຳພິທີກ່ອນ ທາງສາສະໜາກ່ອນເນາະ. ໂອ້ ເປັນຕາແຊບເລີຍ. ເອົາມາຊີມ. ໂອ້ຍ ເອົາເລີຍ ເຮັດອະໄລບາດນີ້? ໂອ້ຍ ຍືດໄປເລີຍ. ຂອງແທ້ຕ້ອງຍືດແບບນີ້ເນາະ. ຫອມໃໝ່ໆເລີຍ. ນີ້ ມາແລ້ວ ມາແລ້ວ. ວ້າວ ເອົ້າ ນ້ອງບອກໄປ ຈະອີ່ຫຍັງ ລືມຊື່ແລ້ວ. ໂອເຄ ໂອເຄ. ມາແລ້ວ ມາແລ້ວ. ວ້າວ ຈັດໄປເນາະ ບອບບີ້ ໃຫ້ໝົດເດ້ ບອບບີ້. ໃຫ້ໝົດເດ້ທີມງານເຮົາ. ມື້ນີ້ກິນໄປກິນເນາະ ມື້ນີ້ເນາະ. ເບິ່ງໜ້າ ເບິ່ງໜ້າ ດາລາ. ໂອເຄເນາະທ່ານຜູ້ຊົມເນາະ ໄປລຸຍພວກເຮົາບາດ. ອະລ່ອຍບໍ່ບອບ ກັດຄຳໃຫຍ່ໆຕິ. ຈັດໄປເນາະທີມງານເຮົາ. ສຸດຍອດ. ໂອເຄເນາະ. ນີ້ເນາະທ່ານຜູ້ຊົມເນາະ ເບິ່ງສະພາບ ຈານໃຜກໍໝົດເນາະ. ນີ້ ກິນຊ້າງກໍບໍ່ເຫຼືອ ກິນເສືອກໍບໍ່ອີ່ມ. ເປັນຈັ່ງໃດ ອີ່ມແຮງ? ອີ່ມແຮງ. ບອບบี้ກໍໄປແລ້ວເນາະ ເພິ່ນໄປຈ່າຍເງິນ. ເອົ້າ ເຈ້ລ້ຽງບໍ່ມື້ນີ້? ສ່ວນນີ້ກໍອີ່ມເນາະມື້ນີ້ເນາະ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະທ່ານຜູ້ຊົມເນາະ. ມື້ນີ້ມາຈັດງານບໍ່ ຫຼືວ່າມາກິນ ຫຼືວ່າກິນເບິດມື້ເນາະມື້ນີ້ເນາະ. ເອົາໄວ້ຄລິບໜ້າເຈີກັນໃໝ່. ຫຼັງຈາກອີ່ມໜຳສຳລານແລ້ວກໍເດີນທາງກັບບາດນີ້ເນາະ ໄປເມືອທ່ານຜູ້ຊົມ. ກໍຖືວ່າເປັນເວລາ 8 ໂມງຍັງເນາະທ່ານຜູ້ຊົມເນາະ. ຖືວ່າພວກເຮົາກໍຈັດແລ້ວ ແລ້ວແຕ່ເວັນເດີທ່ານຜູ້ຊົມເອີຍ ແຕ່ວ່າເຮົາກໍໄປເລາະກິນນັ້ນກິນນີ້ ຖືວ່າເລາະເບິ່ງຫ້າງເລີຍເນາະ. ຂະໜາດອຸປະກອນຍັງບໍ່ທັນໄດ້ຖືເມືອເລີຍ ຖືວ່າຫ້າງເຂົາກໍເລີ່ມປິດແລ້ວເນາະ. ໄປກັບບ້ານບາດນີ້ ເຈີກັນໃໝ່.